ສະນັ້ນ ກ່ອນທີ່ນ້ອງຈະແກ້ໄດ້ນີ້ ຫຼັງຈາກນ້ອງໃຫ້ x ແມ່ນອາຍຸຂອງພໍ່ປັດຈຸບັນ ແລະກໍ y ແມ່ນອາຍຸຂອງລູກຊາຍປັດຈຸບັນແລ້ວເນາະ, ເຮົາກໍຈະມາເບິ່ງປະເດັນຂອງໂຕຄັນຖານກັນເລີຍເນາະ. ໃນປະເດັນຂອງໂຕຄັນຖານວ່າເມື່ອ 10 ປີກ່ອນ ແມ່ນບໍ່? ເມື່ອ 10 ປີກ່ອນ ໃນເມື່ອ 10 ປີກ່ອນເນາະ ພໍ່ມີອາຍຸເປັນສີ່ເທົ່າຂອງລູກຊາຍ. ສະແດງວ່າ 10 ປີກ່ອນເນາະ ສຳລັບພໍ່ແມ່ນອາຍຸກໍຕ້ອງເປັນຫຍັງ? ສຳລັບພໍ່ເດີ ອາຍຸກໍຕ້ອງເປັນ x ມາລົບໃຫ້ກັບ 10 ເພາະວ່າ 10 ປີກ່ອນເດ້. ແລ້ວກໍລູກຊາຍແມ່ນບໍ່? ລູກຊາຍອາຍຸເນາະ ອາຍຸພໍ່ ແລ້ວກໍອາຍຸລູກຊາຍເດີ ກໍຈະເປັນ y ລົບ 10 ແລະເຮົາຈະສ້າງສົມຜົນຢູ່ໃນບ່ອນນີ້ວ່າ 10 ປີກ່ອນ ພໍ່ມີອາຍຸເປັນສີ່ເທົ່າຂອງລູກຊາຍເນາະ. ສະແດງວ່ານ້ອງກໍຈະສ້າງສົມຜົນໄດ້ໃນກໍລະນີນີ້ເນາະ. ນ້ອງສ້າງເປັນສົມຜົນເດີ ຄືເປັນ x ລົບ 10 ເທົ່າກັບສີ່ຄູນໃຫ້ y ລົບ 10. ອັນນີ້ໝາຍເປັນສົມຜົນທີໜຶ່ງເນາະ ຫຼືວ່າເຮົາຈະຍ້າຍຟາກໄປເປັນ x ເທົ່າກັບສີ່ y ເນາະ, ສີ່ຄູນ 10 ເປັນລົບ 40 ຍ້າຍຟາກໄປແມ່ນບໍ່? ສະແດງວ່າຈະໄດ້ລົບ 30. ອັນນີ້ກໍໝາຍເປັນສົມຜົນທີໜຶ່ງ. ໃນບ່ອນນີ້ເນາະ ອາຈານຈະຂຽນໃນປະໂຫຍກທີສອງໃສ່ທາງຂວານີ້ເນາະ. ອັນນີ້ເຮົາມາເບິ່ງປະເດັນທີສອງ ຕໍ່ໄປອີກ 6 ປີແມ່ນບໍ່? ຕໍ່ໄປອີກ 6 ປີ ສະແດງວ່າຈາກປັດຈຸບັນນີ້ໄປອີກ 6 ປີເນາະ ເຮົາຈະໄດ້ອາຍຸແມ່ນບໍ່? ອາຍຸຂອງພໍ່ເດີ ອາຍຸຂອງພໍ່ອີກ 6 ປີ ຈະເອົາປັດຈຸບັນກໍຄືເອົາ x ມາບວກຫົກເນາະ ແລະອາຍຸຂອງລູກຊາຍ ອາຍຸຂອງລູກຊາຍເນາະ ອີກ 6 ປີແມ່ນເປັນ y ບວກຫົກເນາະ. ຈາກນີ້ນ້ອງກໍຈະສ້າງສົມຜົນໄດ້ຄືກັນ. ຫຼັງຈາກນ້ອງສ້າງສົມຜົນໄດ້ ເຮົາກໍມາແກ້ລະບົບສົມຜົນນຳກັນເນາະ. ຕໍ່ໄປອີກ 6 ປີ ພໍ່ມີອາຍຸເປັນສອງເທົ່າຂອງລູກຊາຍແມ່ນບໍ່? ສະແດງວ່າ x ນີ້ບວກຫົກເທົ່າກັບສອງເທື່ອຂອງ y ບວກຫົກ. ນ້ອງຈະໄດ້ x ເທົ່າໄປເປັນສອງ y ແລ້ວກໍສອງຫົກ 12 ເນາະ ຍ້າຍຫົກໄປບວກກັນເປັນຫົກ. ອັນນີ້ເປັນສົມຜົນສອງ. ສະແດງວ່ານ້ອງຈະໄດ້ການແກ້ລະບົບສົມຜົນປຽບ ໂຕນີ້ຈະປຽບທຽບກໍໄດ້ເນາະ ຫຼືວ່ານ້ອງຈະແກ້ດ້ວຍວິທີໃດກໍໄດ້ໝົດເດີ. ເຮົາຈະເອົາວິທີປຽບທຽບກັນ ກໍຄືເອົາສົມຜົນທີໜຶ່ງມາເທົ່າສົມຜົນສອງແມ່ນບໍ່? ນ້ອງຈະໄດ້ສີ່ y ລົບ 30 ເທົ່າກັບສອງ y ບວກຫົກ. ຍ້າຍມາຈະເປັນສອງ y ເທົ່າກັບ 36 ຖອນເອົາ y ເທົ່າກັບ 18 ກໍຄືອາຍຸຂອງລູກຊາຍເນາະ. ເອົາ y ໂຕນີ້ແທນໃສ່ສົມຜົນສອງ ແທນໃສ່ສົມຜົນໃດກໍໄດ້ໝົດເດີ. ເຮົາກໍຈະໄດ້ x ເທົ່າກັບສອງຄູນ y, y ເປັນ 18 ມາບວກຫົກເນາະ ຈະໄດ້ 36 ບວກໃຫ້ກັບຫົກ ອອກມາເປັນ 42 ປີ. ສະນັ້ນເວລານ້ອງມາຕອບຄຳຖາມ ເຮົາຈະບໍ່ຕອບເປັນ x ຕອບເປັນ y ເດີ. ເຮົາຈະຕອບຕາມຄຳເວົ້າຂອງໂຈດເລີຍເນາະ. ເຮົາຈະຕອບວ່າປັດຈຸບັນ ປັດຈຸບັນເນາະ ພໍ່ມີອາຍຸ ພໍ່ມີອາຍຸ 42 ປີ ແລະ ລູກຊາຍມີອາຍຸ 18 ປີເນາະ. ກໍຖືວ່າສິ້ນສຸດໃນການແກ້ໂຈດ ຫຼືວ່າຕອບຄຳຖາມຂອງໂຈດບັນຫາຂໍ້ທີ 6 ເດີ 18 ປີ. ອັນນີ້ແມ່ນໝົດພຽງແຕ່ເທົ່ານີ້ແລ້ວເນາະ ສຳລັບຂໍ້ທີ 6 ເດີ. ນ້ອງໆກໍແກ້ອອກມາແລ້ວຄືກັນເນາະ ຄືນ້ອງທັດສະດາພອນ, ນ້ອງຈັນທະລາ ແລະກໍນ້ອງໆຫຼາຍນ້ອງທີ່ຍັງບໍ່ບອກອາຈານ ກໍຈະແກ້ອອກມາແລ້ວເນາະ. ໂອເຄ.